ຈົ້າ ສະບາຍດີເນາະ. ກ່ອນອື່ນກໍຂໍຮຽນຄະນະປະທານທັງຝ່າຍລາວ ແລະ ຝ່າຍທາງຍີ່ປຸ່ນເນາະ. ຂ້າພະເຈົ້າເອງມີຊື່ວ່າ ຈາດອຳໄພເນາະ ສົມພະວົງ ມາຈາກໂຮງຮຽນ ມສ ໂພນໄຊ. ມື້ນີ້ຈະມາຂໍສອນອະທິບາຍເນາະ ວິຊາເຄມີສາດຢູ່ໃນຊັ້ນ ມ.7 ຄືພາກທີ່ຈະສະເໜີນີ້ຈະແມ່ນເປັນພາກທີ 6 ເຄມີອາຫານ ແລະ ຜະລິດຕະພັນ ບົດທີ 26 ທາດປົນເປື້ອນໃນອາຫານເນາະ ຂອງຊັ້ນ ມ.7 ໂດຍຈະມີນັກຮຽນທັງໝົດຢູ່ 40 ຄົນ ໃຊ້ເວລາຢູ່ 100 ນາທີ. ຈຸດປະສົງຂອງຊົ່ວໂມງຮຽນເນາະ ເພື່ອເຮັດໃຫ້ນັກຮຽນສາມາດອະທິບາຍຄວາມໝາຍຂອງທາດປົນເປື້ອນໃນອາຫານ. ສອງ ບອກແຫຼ່ງທີ່ມາຂອງທາດປົນເປື້ອນໃນອາຫານ, ອະທິບາຍທາດປົນເປື້ອນແຕ່ລະຊະນິດ. ຄວາມຕ້ອງການຂອງຄູທີ່ຢາກໃຫ້ນັກຮຽນສາມາດບອກໄດ້ ຫຼືວ່າຮູ້ໄດ້. ໜຶ່ງ ໃຫ້ນັກຮຽນສາມາດບອກຄວາມໝາຍຂອງທາດປົນເປື້ອນໃນອາຫານ, ໃຫ້ນັກຮຽນສາມາດບອກແຫຼ່ງທີ່ມາຂອງທາດປົນເປື້ອນໃນອາຫານ, ໃຫ້ນັກຮຽນສາມາດອະທິບາຍທາດປົນເປື້ອນແຕ່ລະຊະນິດ. ປຶ້ມທີ່ນຳໃຊ້ເນາະ, ປຶ້ມທີ່ນຳໃຊ້ ກ່ອນອື່ນກໍຂໍສະເໜີ ອັນນີ້ຈະເປັນປຶ້ມແບບຮຽນຢູ່ໃນຊັ້ນ ມ.7 ເນາະ, ໃນຊັ້ນ ມ.7 ຢູ່ໃນໜ້າທີ 177 ເນາະ ຂອງບົດຮຽນເຄມີສາດຊັ້ນ ມ.7 ບົດທີ 26. ມີປຶ້ມຄູ່ມືໃນການສິດສອນ ແລະ ກິດຈະກຳທີ່ຊ່ວຍໃນການສິດສອນ ຫຼືວ່າປຶ້ມທີ່ນຳໃຊ້ເນາະ ເພື່ອເປັນອຸປະກອນຊ່ວຍໃນການສອນ. ອັນນີ້ແມ່ນປຶ້ມສົ້ມຕຳເງິນລ້ານ ວ່າຊັ້ນຊະເນາະ, ເພິ່ນເອີ້ນວ່າສົ້ມຕຳເງິນລ້ານ. ສອງ ອັນນີ້ຈະເປັນນິທານລູກແມງແຄງສີຂຽວເນາະ, ລູກແມງແຄງສີຂຽວ ຢູ່ໃນໜ້າທີ 10 ເນາະ ທີ່ຈະໄດ້ນຳໃຊ້ເຂົ້າໃນເປັນສື່ການສອນໃຫ້ນັກຮຽນເບິ່ງ. ສາມ ອັນນີ້ມັນຈະເປັນປຶ້ມອາຫານລາວ ທີ່ວິທີການເຮັດອາຫານໄວ້ກິນດົນເນາະ. ແລະ ສຳລັບກິດຈະກຳໃນການສິດສອນ ວິທີໃນການນຳໃຊ້ເນາະ, ກ່ອນອື່ນໝົດ ຄູກໍໄດ້ອະທິບາຍເນື້ອໃນພາງໆໃຫ້ນັກຮຽນຟັງວ່າກ່ຽວກັບເນື້ອໃນ ວ່າແຫຼ່ງທີ່ມາຂອງທາດປົນເປື້ອນ ຫຼືວ່າເວົ້າລວມແລ້ວວ່າທາດປົນເປື້ອນແມ່ນຫຍັງເນາະ, ທາດປົນເປື້ອນຄວາມໝາຍຂອງມັນແມ່ນຫຍັງ. ສອງ ຄູໄດ້ແບ່ງນັກຮຽນອອກເປັນຫ້າກຸ່ມເນາະ, ຄູນັກຮຽນໄດ້ແບ່ງອອກເປັນຫ້າກຸ່ມ, ແຕ່ລະກຸ່ມມີຢູ່ແປດຄົນ ໂດຍໃຊ້ເວລາຢູ່ 10 ນາທີ. ໃຫ້ຕາງໜ້າແຕ່ລະກຸ່ມຂຶ້ນມາຈົກສະຫຼາກເອົາຄຳຖາມຕາມທີ່ຂໍ້ກຳນົດທີ່ຄູໃຫ້ເນາະ, ໃຊ້ເວລາຢູ່ 30 ນາທີ ໃຫ້ນັກຮຽນເອົາໄປຄົ້ນຄວ້າ. ຄຳຖາມທີ່ຄູໃຫ້, ຄຳຖາມຂໍ້ທີ 1 ຈົ່ງບອກຄວາມໝາຍຂອງທາດປົນເປື້ອນໃນອາຫານ. ສອງ ຍ້ອນຫຍັງຈຶ່ງມີທາດປົນເປື້ອນໃນອາຫານ? ສາມ ທາດປົນເປື້ອນໃນອາຫານມາຈາກໃສ? ສີ່ ຍົກຕົວຢ່າງທາດປົນເປື້ອນທີ່ໄດ້ມາຈາກປລາສຕິກ. ຫ້າ ຈົ່ງຍົກຕົວຢ່າງທາດປົນເປື້ອນຈາກຢາຂ້າແມງໄມ້ຊະນິດຕ່າງໆເນາະ. ຕາງໜ້າກຸ່ມຂຶ້ນອະທິບາຍກຸ່ມລະສອງຄົນ ໂດຍໃຊ້ເວລາຢູ່ທັງໝົດຫ້າກຸ່ມ ໃຊ້ເວລາຢູ່ 30 ນາທີ. ຈາກນັ້ນອາຈານໄດ້ສະຫຼຸບເນື້ອໃນກິດຈະກຳທີ່ນັກຮຽນຕອບມາຄືນແຕ່ລະຫົວຂໍ້. ຈາກນັ້ນຄູໄດ້ເນັ້ນ ແລະ ເອກະພາບເນື້ອໃນຄຳຕອບຮ່ວມກັບນັກຮຽນເນາະ. ອັນນີ້ແມ່ນກິດຈະກຳການສິດສອນເນາະ, ກິດຈະກຳການສິດສອນໂດຍຈະໃຊ້ປຶ້ມນີ້ເນາະ. ນອກຈາກປຶ້ມທີ່ຂ້າພະເຈົ້າໄດ້ເອົາມານີ້ແລ້ວເນາະ, ກໍຍັງມີຫຼາຍໆຢູ່ທີ່ສາມາດນຳໃຊ້ເຂົ້າຢູ່ໃນບົດຮຽນວິຊາເຄມີສາດ, ໂດຍສະເພາະແມ່ນບົດນີ້ເນາະ, ເປັນຕົ້ນແມ່ນປຶ້ມອາຫານ, ເຊັ່ນວ່າອາຫານໄທບໍ ຈັ່ງຊີ້ນະເນາະ, ຈະເວົ້າກ່ຽວກັບສີເປັນສ່ວນຫຼາຍວ່າຊັ້ນຊະເນາະ, ອາຫານໄທຈະເປັນສີ ຫຼື ນອກຈາກນີ້ຍັງເປັນຈຳພວກອາຫານສຳເລັດຮູບ ເຊັ່ນວ່າເປັນໝີ່ບໍເນາະ, ເປັນເຈ້ຍອາລູມີນຽມທີ່ໃຊ້ຫໍ່ເນີຍ ຫໍ່ຂະໜົມຕ່າງໆເນາະ ທີ່ນຳໃຊ້ເຂົ້າຢູ່ໃນນີ້ ແລະ ນີ້ແລ້ວເນາະ, ຕັ້ງແຕ່ມີຫໍສະໝຸດມາໂຮງຮຽນ ມສ ໂພນໄຊ ການສິດສອນກໍຖືວ່າຄຶກຄື້ນຂຶ້ນເນາະ, ເພາະວ່າຈະມີປຶ້ມຫຼາກຫຼາຍໃຫ້ນັກຮຽນເລືອກນຳໃຊ້ເນາະ, ເລືອກອ່ານ. ໂດຍສະເພາະອັນນີ້ແມ່ນແຜນວາດເນາະ, ໂດຍສະເພາະແມ່ນແຜນວາດຊ່ວຍຈື່ແຫຼ່ງທີ່ມາຂອງທາດປົນເປື້ອນ ທີ່ເຮົາສາມາດໃຫ້ນັກຮຽນຈື່ໄດ້ງ່າຍ ແລະກະເຫັນໄດ້ໂລດເນາະ. ວ່າແຫຼ່ງທີ່ມາຂອງທາດປົນເປື້ອນມັນໄດ້ມາຈາກໃສແດ່ ເປັນຕົ້ນມັນໄດ້ມາຈາກໂລຫະ ໄດ້ມາຈາກການລ້າງພາຊະນະ ການປຸງແຕ່ງອາຫານເນາະ ພາຊະນະທີ່ນຳໃຊ້ ວັດສະດຸແມ່ນປລາສຕິກເນາະ ຢາຂ້າແມງໄມ້ຕົກຄ້າງເນາະ ການຂົນສົ່ງອາຫານ ຟອກໂມນ ພາຊະນະໂລຫະທີ່ບັນຈຸອາຫານເນາະ ທາດເຄມີຕົກຄ້າງ ການຮັບປະທານອາຫານຮ່ວມກັນ ນີ້ກໍເປັນອັນໜຶ່ງເນາະ ທີ່ເປັນແຫຼ່ງທີ່ມາຂອງທາດປົນເປື້ອນຄືກັນເນາະ. ການເກັບຮັກສາອາຫານ ການເກັບຮັກສາອາຫານນີ້ ເຮົາຈະໃຊ້ປຶ້ມຫົວນີ້ບັນລະຍາຍໃຫ້ນັກຮຽນຟັງເນາະ ເປັນຕົ້ນວ່າຈະໃຊ້ຢູ່ໃນໜ້າທີ 10 ນີ້ເນາະ ໜ້າທີ 6 ຂໍໂທດ ໜ້າທີ 6 ການເຮັດປາແດກເນາະ ການເຮັດປາແດກ. ແລະ ນອກຈາກນີ້ຍັງການຈຳໜ່າຍອາຫານເນາະ ການຈຳໜ່າຍອາຫານ ເຮົາກໍສາມາດໃຊ້ປຶ້ມຫົວນີ້ຍົກຂຶ້ນມານຳໃຊ້ໄດ້ຄືກັນ ຫຼືວ່າຈະໃຊ້ປຶ້ມຫົວນີ້ຍົກຂຶ້ນມານຳໃຊ້ໄດ້ຄືກັນເນາະ ເຊັ່ນວ່າການຕຳບັກຫຸ່ງ ມັນຈະມີສີສັນ ເຫັນບໍ່ເນາະ ຈະມີຫຼາຍ ເຮົາຈະສາມາດອະທິບາຍ ຫຼືວ່າຍົກຕົວຢ່າງໃຫ້ນັກຮຽນຟັງວ່າ ເຊັ່ນວ່າ ນັກຮຽນລູກຫຼານເນາະ ມັກກິນກຸ້ງບໍ່ ຕຳກຸ້ງສົດ ຕຳຫອຍແຄງສົດ ໂດຍມັນຈະມີທາດຫຍັງເກີດຂຶ້ນເນາະ ຢູ່ໃນອາຫານສຳເລັດຮູບບໍເນາະ ຫຼືວ່າຢູ່ໃນຕຳບັກຫຸ່ງ ກຸ້ງ ຫອຍ ຈັ່ງຊີ້ເນາະ ຈະມາກ່ຽວເຂົ້າກັບໂລຫະ. ເປັນຫຍັງຈັ່ງວ່າໂລຫະ ເພິ່ນວ່າເນາະ ນັກຮຽນວ່າ ອາຈານ ເປັນຫຍັງຈັ່ງວ່າໂລຫະ? ເພາະວ່າຢູ່ໃນກຸ້ງ ຫຼືວ່າຫອຍນີ້ ມັນຈະມີຈຳພວກທາດບະຫຼອດເນາະ ພວກທາດບະຫຼອດ ທາດຊືນ ນີ້ເນາະ ຖ້າວ່າເຮົາກິນອັນສົດ ຫຼືວ່າອັນດິບຫັ້ນນະ ເຮົາກໍແນະນຳໃຫ້ນັກຮຽນຮູ້ເນາະ ໂດຍການໃຊ້ປຶ້ມຫົວນີ້ເນາະ ສາມາດນຳໃຊ້ໄດ້ເບິດຫົວເລີຍເນາະ ກ່ຽວກັບຕຳບັກຫຸ່ງ ສີສັນສວຍງາມເນາະ. ເອົາ ຜ່ານການບັນລະຍາຍ ຫຼືວ່າອະທິບາຍກ່ຽວກັບເນື້ອໃນບົດຮຽນເນາະ ກໍໝົດເທົ່ານີ້ ຂໍຂອບໃຈ. ແລະ ຍັງມີອັນໃດບໍ່ເໝາະສົມເນາະ ບໍ່ຄັກ ກໍຢາກໃຫ້ອາຈານແຕ່ລະບັນດາໂຮງຮຽນເນາະ ໃຫ້ປະກອບຄຳຄິດເຫັນ ເພື່ອຈະໄດ້ເອົາປຶ້ມ ຫຼືວ່າຊອກປຶ້ມຊະນິດອື່ນເນາະ ເຂົ້າໃນການສິດສອນຕໍ່ໄປ ວ່າຊັ້ນຊະເນາະ. ເອົາ ຂໍຂອບໃຈ. ເຈົ້າ ໄດ້ເຮັດຕົວຈິງ ເຮັດແລ້ວ. ໂອ້ ອັນກ່ຽວກັບບົດນີ້ ເນື້ອໃນບົດນີ້ໄດ້ສອນແລ້ວເນາະ ສອນຜ່ານມາແລ້ວ ອັນເຮັດໄປແລ້ວ ແລະ ຮູ້ສຶກວ່ານັກຮຽນນີ້ມີຄວາມສົນໃຈກ່ຽວກັບປຶ້ມອາຫານນີ້ຫຼາຍຂຶ້ນເນາະ ກ່ຽວກັບການຕຳບັກຫຸ່ງບໍອາຈານເນາະ ຕຳບັກຫຸ່ງມັນມີແນວນັ້ນແນວນີ້ ມັນມີສານຫຍັງແດ່ເນາະ ຢູ່ໃນຫັ້ນທີ່ວ່າເພິ່ນເອີ້ນວ່າເປັນທາດປົນເປື້ອນເນາະ ກໍນັກຮຽນກໍມີຄວາມສົນໃຈຫຼາຍກ່ຽວກັບຮູບພາບນີ້ເນາະ ຫຼືວ່າກ່ຽວກັບປຶ້ມຕ່າງໆ ການເຮັດອາຫານນີ້ ນັກຮຽນແມ່ນມີຄວາມສົນໃຈ ແລ້ວກໍເຮັດໃຫ້ເຂົາເຂົ້າໃຈກ່ຽວກັບການໃຊ້ຊີວິດຮ່ວມກັນ ຈະກິນຢູ່ແນວໃດ ຫຍັງນະເນາະ ແລະ ກິນອາຫານປະເພດໃດເນາະ ກໍເຮັດໃຫ້ນັກຮຽນເຂົ້າໃຈຫຼາຍຂຶ້ນ ກ່ຽວກັບອາຫານສຳເລັດຮູບ ວ່າຊັ້ນຊະ ເວົ້າເປັນຕົ້ນເນາະ ນັກຮຽນຈະສົນໃຈຫຼາຍ ວ່າຊັ້ນຊະ ໂຕນີ້ນະເນາະ. ຖືວ່າມີຄວາມຮູ້ສຶກວ່ານັກຮຽນນັ້ນສົນໃຈເນາະ. ごめんなさい、遅い時間に遅くなって。ありがとうございました。食べ物の中の汚染物質っていうのは、とても大事なテーマだと思うんですけれど、これは、ラオスの国の中では、学校教育の中で特に大事なテーマとして捉えられているような内容でしょうか。うん、学校教育の中で、汚染物質のことについて、生徒たちと考えるというのは、ラオスの国の中でも、つまり他の学校でも重要なテーマとして今捉えられている内容でしょうか。 参考ともですね。 参考にもなる。 ອາຈານຊິໂມດາເພິ່ນຢາກຂໍມີຄຳຖາມເນາະ ຖືວ່າເພິ່ນເຫັນໄດ້ວ່າ ອັນຫົວຂໍ້ຮຽນທີ່ອາຈານຍົກມາ ທາດປົນເປື້ອນໃນອາຫານເນາະ ຖືວ່າເປັນຫົວຂໍ້ທີ່ວ່າສຳຄັນຫຼາຍເນາະ ຢູ່ໃນຊີວິດປະຈຳວັນຂອງເຮົາເນາະ ກໍຢາກຂໍອະນຸຍາດສອບຖາມໄດ້ວ່າ ທັງສາມໂຮງຮຽນເລີຍເນາະ ເພິ່ນຊິຂໍສອບຖາມທັງສາມໂຮງຮຽນເລີຍເນາະວ່າ ທັງສາມໂຮງຮຽນຫັ້ນ ແມ່ນໄດ້ໃຫ້ຄວາມສົນໃຈເນາະ ໃນຫົວຂໍ້ກ່ຽວກັບເລື່ອງທາດປົນເປື້ອນໃນອາຫານເນາະ ຕອນນີ້ຢູ່ລາວເຮົາເອງນີ້ກໍຖືວ່າໃຫ້ຄວາມສຳຄັນກັບຈຸດນີ້ເຊັ່ນກັນບໍ່ເຈົ້າ? ຢູ່ໃນລາວເຮົາກຳລັງໃຫ້ຄວາມສຳຄັນຢູ່ບໍ່ ກ່ຽວກັບເລື່ອງຫົວຂໍ້ກ່ຽວກັບທາດປົນເປື້ອນຢູ່ໃນອາຫານ? ເຈົ້າ ຂອບໃຈ. ອັນນີ້ສຳລັບອັນທາດປົນເປື້ອນຢູ່ໃນອາຫານ ຄືສອນມາສຳລັບຂ້າພະເຈົ້າ ຄັນສອນທົດລອງຢູ່ໃນໂຮງຮຽນເນາະ ຄູອາຈານຫຼາຍຄົນເຂົາເຈົ້າກໍສົນໃຈມາຖາມ ຂະໜາດຄູອາຈານກໍຍັງສົນໃຈວ່າ ເອື້ອຍ ຕໍ່ໄປນີ້ກິນອາຫານຮ່ວມກັນກໍເປັນຕາຢ້ານໄດ໋ ວ່າທາດປົນເປື້ອນ ວ່າຊັ້ນຊະເນາະ. ເພາະວ່າຄຳວ່າທາດປົນເປື້ອນເນາະ ມັນຈະເປັນວັດຖຸ ຫຼືວ່າອຸປະກອນຊະນິດໃດໜຶ່ງທີ່ຕົກລົງໄປອາຫານໂດຍຜູ້ປະກອບການ ຫຼືວ່າຜູ້ທີ່ບໍລິໂພກບໍ່ໄດ້ເຈດຕະນາເນາະ, ຜູ້ທີ່ຂາຍ ຫຼືວ່າຜູ້ທີ່ຈຳໜ່າຍບໍ່ໄດ້ເຈດຕະນາ, ບໍ່ໄດ້ຮູ້ວ່າມັນມີຫຍັງຕົກລົງໄປຫັ້ນນະເນາະ. ອັນນັ້ນເພິ່ນກໍເອີ້ນວ່າເປັນທາດປົນເປື້ອນ. ຕົວຢ່າງວ່ານັ່ງກິນເຝີຢູ່ຈັ່ງຊີ້ ກິນໄປກິນມາແລ້ວມີເສັ້ນຜົມ, ກິນໄປກິນມາແລ້ວມີແມງວັນ, ອັນນີ້ເພິ່ນກໍຈັດວ່າຢູ່ໃນຈຳພວກທາດປົນເປື້ອນຄືກັນເນາະ. ມັນຈະມີຄວາມສຳຄັນຫຼາຍກ່ຽວກັບອັນຫົວຂໍ້ໂຕນີ້ເນາະ, ກ່ຽວກັບໃນຍຸກປັດຈຸບັນນີ້ວ່າຊັ້ນຊະ. ເວົ້າລວມແລ້ວມັນມີແຕ່ສານເຄມີ ຄືເປັນຕົ້ນແມ່ນວ່າໂລຫະເນາະ, ໂລຫະມັນຈະບໍ່ໄດ້ມາເປັນກ້ອນ ຫຼືວ່າບໍ່ໄດ້ມາເປັນແທ່ງອັນໃຫຍ່, ມັນຈະມາເປັນຝຸ່ນ ຫຼືວ່າເປັນຜົງເນາະ, ເປັນຜົງ. ເຊັ່ນວ່າໂຮງງານອຸດສາຫະກຳໂລຫະຕ່າງໆ ເມື່ອມີການຜະລິດເນາະ, ມັນຈະມີການປິວ ຫຼືວ່າແຜ່ກະຈາຍເນາະ. ຖ້າວ່າຮ້ານອາຫານໂຕໃດຫາກໃກ້ກັບໂຮງງານອຸດສາຫະກຳນີ້ເນາະ, ມັນຈະມີຄວາມສ່ຽງເນາະ, ມີຄວາມສ່ຽງຕໍ່ສານໂລຫະນີ້ເຂົ້າສູ່ອາຫານເປັນຈຳນວນຫຼາຍ ວ່າຊັ້ນຊະເນາະ, ໂຕນີ້ນະ. ລາວເຮົາກະມີຄວາມເອົາໃຈໃສ່ຫາວິທີປ້ອງກັນຄືຊຸມື້ນີ້ເນາະ, ເຊັ່ນວ່າທາດປົນເປື້ອນຈາກຢາຂ້າແມງໄມ້ເນາະ ຫຼືວ່າສານຕົກຄ້າງແນວນີ້ເນາະ. ຍາມນີ້ເຮົາກະມາໄດ້ເອົາໃຈໃສ່ເຮັດວິທີໝັກເນາະ, ໃຊ້ເປັນນ້ຳໝັກ ເອົານ້ຳຈຸລິນຊີວ່າຊັ້ນຊະ, ໂດຍເຮົາຈະບໍ່ໄດ້ໃຊ້ທາດເຄມີຕົກຄ້າງ ຄືຈັ່ງທີ່ສະໄໝແຕ່ກີ້ຈະໃຊ້ແຕ່ປຸ໋ຍເນາະ, ໃຊ້ປຸ໋ຍ. ແຕ່ຍາມນີ້ລາວເຮົາ ຫຼືວ່າປະເທດເຮົາກໍໄດ້ມີການຮຽນຮູ້ ມີການພັດທະນາ ເຮັດວິທີອັນໃໝ່ໆເນາະ, ປັບປຸງ ເຊັ່ນວ່າເຮັດນ້ຳໝັກຈຸລິນຊີຫົດເອົາ ກໍສາມາດເຮັດໃຫ້ພືດພັນນັ້ນງາມໄດ້ຄືກັນ, ບໍ່ຈຳເປັນວ່າຈະໃຊ້ແຕ່ປຸ໋ຍເລັ່ງເນາະ, ບໍ່ຈຳເປັນໃຊ້ແຕ່ສານເຄມີວ່າຊັ້ນຊະ. ອັນລາວເຮົາກໍມີຄວາມເອົາໃຈໃສ່ ເຊັ່ນວ່າຄືຢາຂ້າແມງໄມ້ ສະໄໝແຕ່ກີ້ເຮົາກໍຍັງບໍ່ທັນຮູ້ວິທີການຜະລິດເນາະ, ອາດຈະໃຊ້ຢາໂຄນິດອນ ຫຼືວ່າໃຊ້ຢາຊະນິດອື່ນໆ, ແຕ່ຍາມນີ້ເຮົາສາມາດມາປັບປຸງໄດ້ ຢາສີດຂ້າແມງໄມ້ເນາະ, ຢາສີດຂ້າແມງໄມ້ ໄດ້ຈາກການໝັກໝາກນາວເນາະ, ໃສ່ກັບຢາສູບເນາະ, ໃສ່ກັບຢາສູບ ຫຼືວ່າເຫຼົ້າເຮົານີ້ນະເນາະ, ເຫຼົ້າເຮົານີ້ໝັກປະໄວ້, ເຮົາສາມາດຕັກເອົານ້ຳ ຫຼືເອົານ້ຳມັນປະມານໜຶ່ງຈອກເນາະ, ໃສ່ຕໍ່ກັບນ້ຳ 20 ລິດເນາະ, ສາມາດພົ່ນສີດໃສ່ຕົ້ນໄມ້ເຮົາ, ອັນນີ້ກໍສາມາດຂ້າສັດຕູພືດໄດ້ຄືກັນເນາະ. ລາວເຮົາກໍໄດ້ມີການພັດທະນາແລ້ວເນາະ ຊຸມື້ນີ້ເນາະ, ເຊັ່ນວ່າຈະເປັນອາຫານກະປ໋ອງຕ່າງໆບໍ ຫຼືວ່າການຈຳໜ່າຍອາຫານບໍ ເຂົາເຈົ້າອາດຈະໃສ່ກ່ອງ ຫຼືວ່າແພັກເນາະ ໃຫ້ມັນສຳເລັດຮູບ ໃຫ້ມັນງາມວ່າຊັ້ນຊະ. ຫຼືວ່າເຫັນຢູ່ງານຕ່າງໆເນາະ ເຮົາກໍຈະໃສ່ແນວແພັກອາຫານ ບໍ່ໃຫ້ມັນມີແມງວັນ ຫຼືວ່າມີຫຍັງຕົກໃສ່ເນາະ. ຖືວ່າລາວເຮົາຍາມນີ້ກໍຖືວ່າໄດ້ເອົາໃຈໃສ່ ເຫັນວ່າທາດປົນເປື້ອນນີ້ກໍມີຄວາມສຳຄັນຫຼາຍເດ້ເນາະ, ໄດ້ເອົາໃຈໃສ່ ໄດ້ນຳໃຊ້ວິທີຕົວຈິງວ່າຊັ້ນຊະເນາະ, ໄດ້ນຳໃຊ້ການເຮັດຕົວຈິງ. ຂໍອະນຸຍາດເນາະ ສຳລັບຕາງໜ້າໃຫ້ ມສ ສະກາເນາະ, ສຳລັບຄຳຖາມທີ່ທາງຍີ່ປຸ່ນເພິ່ນຖາມເນາະ ວ່າທາງລາວເຮົາກໍໃຫ້ຄວາມສຳຄັນບໍ່ກ່ຽວກັບທາດປົນເປື້ອນເນາະ. ເຫັນໄດ້ວ່າທາງລາວເຮົາກໍມີຄວາມສຳຄັນ ຫຼືວ່າໃຫ້ຄວາມສຳຄັນຫຼາຍເນາະ, ເພາະວ່າເຮົາກໍເຫັນໃນປັດຈຸບັນສ່ວນຫຼາຍເພິ່ນກໍໄດ້ມີໂຄງການ ຫຼືວ່າມີໜ່ວຍງານເນາະ ທີ່ລົງໄປກວດກາຕາມຕະຫຼາດ ຫຼືວ່າຮ້ານຄ້າຕ່າງໆເນາະ ທີ່ກວດສອບກ່ຽວກັບເລື່ອງອາຫານທະເລບໍ່ເນາະ ທີ່ມີສານປົນເປື້ອນກ່ຽວກັບຟອກໂມນບໍ່ ຫຼືມີຫຍັງທີ່ເຮັດໃຫ້ທາດອາຫານເຮົານານເປື່ອຍເນົ່ານະເນາະ ກໍມີໂຕນີ້ຄືກັນເນາະ. ແລ້ວກໍມີກວດສອບທາດອາຫານທີ່ໝົດຄຸນນະພາບແລ້ວບໍ່ຊີ້ນະ ກໍໄດ້ມີໜ່ວຍງານລົງໄປກວດສອບຄືກັນເນາະ. ແລ້ວຢາກຂໍເພີ່ມເຕີມກ່ຽວກັບແຜ່ນວາດອີກຈັກໜ້ອຍເນາະ. ເຫັນອາຈານນັ້ນສ້າງແຜ່ນວາດມາກະຖືວ່າໄດ້ດີແລ້ວເນາະ, ແຕ່ວ່າຢາກຂໍເພີ່ມເຕີມໜ້ອຍໜຶ່ງເນາະ ເພາະວ່າຖ້າວ່າລັກສະນະນີ້ໄປຫານັກຮຽນ, ນັກຮຽນອາດຈະມີຄວາມສັບສົນໜ້ອຍໜຶ່ງບໍ່ເນາະ. ເຮົາອາດຈະແຍກມາເປັນຕົວຢ່າງວ່າທາດເຄມີເນາະ, ສິ່ງປົນເປື້ອນທີ່ໄດ້ຈາກທາດເຄມີເນຍ ມັນມີຊະນິດໃດແດ່ເນາະ, ເຮົາຈະແຍກອອກມາເປັນສັດສ່ວນເນາະ. ຕົວຢ່າງວ່າທາດເຄມີນີ້ມັນໄດ້ມາຈາກຢາຂ້າແມງໄມ້ຊີ້ເນາະ ຫຼືວ່າມີມາຈາກປະເພດສານ ຢາຕ່າງໆ ຢາ ປາບສັດຕູພືດ ຢາອີ່ຫຍັງຕ່າງໆ ຫຼາຍໆຢ່າງທີ່ເຮົາໃຊ້ນະ ອັນນີ້ມັນກໍລວມໃນທາດເຄມີເນາະ ເຮົາກໍຈັດໄປເປັນສ່ວນໜຶ່ງຊີ້ນະເນາະ. ແລ້ວກໍຈາກວັດຖຸດິບເດ ມີປະເພດໃດແດ່ຊີ້ນະ ຕົວຢ່າງວ່າຜັກທີ່ເຮົາລ້າງບໍ່ສະອາດເນາະ ມັນກໍມີສານເຄມີ ມີທາດປົນເປື້ອນມານຳຊີ້ນະເນາະ. ແບບວ່າຈັດສັດສ່ວນໃຫ້ມັນເປັນສ່ວນຂອງໃຜຂອງມັນ ແລ້ວຈະເຮັດໃຫ້ເຂົ້າໃຈງ່າຍຂຶ້ນເນາະ. ຫຼືວ່າໂລຫະຊີ້ນະ ໂລຫະເຮົາໄດ້ມາຈາກໃສແດ່ທີ່ເປັນທາດປົນເປື້ອນ ຕົວຢ່າງວ່າບ່ວງທີ່ເຮົາໃຊ້ ມັນໂຄຣມຽມບໍຊີ້ນະເນາະ ມັນກໍເຮັດໃຫ້ມີທາດປົນເປື້ອນເຂົ້າມາຊີ້ນະ. ອັນນີ້ກໍຄືສ່ວນໜຶ່ງເນາະ ເຈົ້າ ຢາກໃຫ້ແຍກເປັນສັດສ່ວນຕື່ມເນາະ ຫາເຮັດໄດ້ອັນນັ້ນເນາະ ກໍຊົມເຊີຍລາຍລະອຽດອາຈານເຮັດມາໄດ້ເນາະ. ເຈົ້າ ກໍມີເທົ່າຫັ້ນແຫຼະເນາະ. ເຈົ້າ ຂອບໃຈຫຼາຍ ຂອບໃຈເນາະ ສຳລັບຄຳແນະນຳ. ອັນນີ້ມັນເປັນແຜນວາດເນາະ ແຕ່ວ່າເວລາຂຶ້ນຫ້ອງຕົວຈິງເນາະ ຂ້າພະເຈົ້າເອງຈະໄດ້ແນະນຳຕາມປຶ້ມແບບຮຽນນີ້ ມັນຈະມີຫົວຂໍ້ແຕ່ລະຫົວຂໍ້ເນາະ ເຊັ່ນວ່າ ທາດປົນເປື້ອນມາຈາກໂລຫະໄດ້ແກ່ຊະນິດໃດ ມັນຈະມີຢູ່ໃນປຶ້ມແບບຮຽນນີ້ເນາະ ຈະແນະນຳໃຫ້ນັກຮຽນເບິ່ງຢູ່ໃນນີ້ ມາຈາກທາດບາຫຼອດ ມາຈາກທາດຊືນເນາະ ມາຈາກທາດອື່ນໆຢູ່ໃນນີ້ເນາະ ມັນຈະມີຢູ່ໃນປຶ້ມແບບຮຽນນີ້ ກະໄດ້ແນະນຳຂະເຈົ້າຕື່ມເນາະ. ຫຼືວ່າທາດປົນເປື້ອນຈາກອັນຢາຂ້າແມງໄມ້ບໍ ເຊັ່ນໄດ້ແກ່ຫຍັງເນາະ ມັນຈະມີຢູ່ໃນປຶ້ມ ແລ້ວກະແນະນຳອະທິບາຍຂະເຈົ້າຕາມປຶ້ມແບບຮຽນນີ້ເພີ່ມເຕີມເນາະ. ອັນນີ້ເປັນພຽງຮູບພາບ ໃຫ້ເຮົາຢາກໃຫ້ນັກຮຽນຮູ້ວ່າມັນມີຫຍັງແດ່ວ່າຊັ້ນຊະເນາະ ແຕ່ເນື້ອໃນບົດຮຽນມັນມີເນາະ ຢູ່ໃນນີ້. ອັນນີ້ກໍຂໍຂອບໃຈເນາະ ສຳລັບຄຳແນະນຳ ແລ້ວຊົ່ວໂມງໜ້າຂຶ້ນສອນກໍຈະໄດ້ເຮັດໃໝ່ເນາະ ແກ້ໄຂເພື່ອເຮັດໃຫ້ນັກຮຽນເຂົ້າໃຈງ່າຍຂຶ້ນເນາະ. ຂອບອົກຂອບໃຈເນາະ. ສຸດທ້າຍນີ້ຂໍອວຍພອນໄຊໃຫ້ບັນດາແຂກທຸກທ່ານເນາະ ຈົ່ງມີສຸຂະພາບເຂັ້ມແຂງ. ເອົາ ຂໍຂອບໃຈ.